ນີ້ແມ່ນຈຸດໄຮໄລໜຶ່ງຂອງແຂວງຊຽງຂວາງ ປະເທດລາວນະ, ເປັນຈຸດຊົມວິວທີ່ວ່າມີນັກທ່ອງທ່ຽວຫຼາຍໆຄົນທີ່ຈະມາທ່ຽວແຂວງຊຽງຂວາງແລ້ວ ຈະຕ້ອງມາແວະພັກເຊົາ ພັກລົດຢູ່ທີ່ແຫ່ງນີ້ເນາະ ແລ້ວກໍຖ່າຍຮູບຊົມວິວທິວທັດເປັນທີ່ລະລຶກ. ວິວທິວທັດແຫ່ງນີ້ມີຄວາມສວຍງາມແບບເປັນທຳມະຊາດເນາະ, ອາກາດເຢັນໆດີ. ນີ້ເປັນບັນຍາກາດຕອນສວຍໆເນາະ, ແຕ່ວ່າມື້ນີ້ເປັນອັນມື້ທີ່ວ່າແດດບໍ່ດີປານໃດ ກໍເລີຍວ່າມີແສງແດດບໍ່ງາມປານໃດເນາະ. ຖ້າວ່າເປັນຕອນແລງນີ້ແສງແດດຈະງາມເນາະ. ຫາກເພື່ອນໆຄົນໃດທີ່ຈະມາທ່ຽວຊຽງຂວາງ ຫຼືມີແຜນຈະມາທ່ຽວແຂວງຊຽງຂວາງ ກໍຢ່າລືມມາແວະຈຸດຊົມວິວແຫ່ງນີ້ເນາະ.